ໂອ້ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ປາດ ຫຼໍ່ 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 ຫຼໍ່. ໃສ່ແຕ່ຊຸດບໍ່ແຕ່ງໜ້າໄດ້ນີ້. ໂອ້ ປໍ ເຈົ້າບ່າວປ້າຍແດງ ພີ່ນ້ອງເອີຍ. ສາວໆຂີ້ໄຫ້. ເປັນຫຍັງ? ສາວໆຂີ້ໄຫ້ແຫຼະ. ສະບາຍດີນ້ອງໄທ. ໂອ້ ສົມມາລີ ສີຂາວເນາະ ພາກັນໃສ່ສີຂາວບັດນີ້ ສີຂາວສີໄຂ່. ບ່າວຟາງມີຄອບມີຄົວແລ້ວບັດນີ້. ໂດຍ ແຕ່ກໍຍັງຕິດໜີ້ ຍັງບໍ່ທັນຈ່າຍສົດ. ແມ່ນບໍ່? ໂດຍ ຢືມໄປກ່ອນ. ໂອ້ ຄັກແລະດາວເນາະ. ແມ່ນ. ຊິໄດ້ເອີ້ນຊື່ພໍ່ດາວແລ້ວບັດນີ້. ສະບາຍດີນ້ອງເລັນ. ສະບາຍດີ. ໂອ້ ມີເດັກນ້ອຍນຳບັດນີ້. ສະບາຍດີ ສະບາຍດີ. ສະບາຍດີລູກ ສະບາຍດີ. ຊື່ແນວໃດນີ້? ມອນຄຳ. ໂອ້ ຊື່ງາມແທ້ ຜູ້ຍິງເນາະ. ແມ່ນ. ຊື່ມອນຄຳ. ໄດ້ຈັກເດືອນຈັກປີແລ້ວ? ສະບາຍດີພີ່ນ້ອງ ສະບາຍດີເບິດທຸກຄົນ. ຕອນນີ້ເວລາ 11 ໂມງພີ່ນ້ອງເອີຍ ເປັນມື້ງາມຍາມດີອີກມື້ໜຶ່ງພີ່ນ້ອງເອີຍ. ມື້ນີ້ກໍຄືບ່າວຟາງເອົາເມຍ ກໍຄືຮັບໃພ້ນະ ເອົາຜູ້ສາວມາບ້ານ. ເປັນມື້ວັນທີ 27 ເດືອນເມສາ ຫຼືວ່າເດືອນ 4 2026 ເປັນມື້ງາມຍາມດີພີ່ນ້ອງເອີຍ. ເຊິ່ງພຸ້ນແຫຼະ ບ່າວຮຽງກໍຫາກໍມາຮອດ ມາແຕ່ຊື້ເຄື່ອງຊື້ຂອງ ຊື້ນ້ຳກ້ອນໃຫ້ບ່າວຟາງ. ພຸ້ນແຫຼະ ຢູ່ພຸ້ນແຫຼະ ເຈົ້າບ່າວເຈົ້າສາວ. ດຽວຊິໄປຫາບ່າວຟາງກ່ອນ ເອົານ້ຳກ້ອນໄປໃຫ້. ທາງນີ້ບ່າວຮຽງກໍຊື້ນ້ຳກ້ອນໃຫ້ບ່າວຟາງສອງຖົງ ແລ້ວກໍນີ້ເຄື່ອງຂອງຊື້ໃຫ້ແມ່. ເພາະວ່າມື້ວານນີ້ແມ່ນຕັດລຳມັນ ແລ້ວເອົາສາວມອນຂຶ້ນມາບ້ານ ແລ້ວມື້ເຊົ້ານີ້ຂີ່ໄປສົ່ງແຕ່ເຊົ້າ ແລ້ວກໍແວ່ຊື້ນ້ຳ ຊື້ນ້ຳກ້ອນ ຊື້ເຄື່ອງຂອງໃຫ້ແມ່ຂາຍ. ແມ່ນີ້ບໍ່ໃຫ້ຂາຍກໍຢາກຂາຍ ເພາະວ່າດ່າບໍ່ຂາຍ ແລ້ວເພິ່ນກໍບໍ່ຢາກຢູ່ລ້າໆນະ ເພິ່ນກໍເລີຍເກັບເລັກເກັບນ້ອຍ ຫາຄ້າຂາຍນີ້ແຫຼະ. ເຕັມລົດພີ່ນ້ອງ ທາງໜ້ານີ້. ເອົານ້ຳກ້ອນໃຫ້ບ່າວຟາງກ່ອນ. ເອົາ ໄປເບິ່ງເຈົ້າສາວພີ່ນ້ອງ ວ່າງາມຫຼືຂີ້ຮ້າຍ. ບ່າວຮຽງເຄີຍຖ່າຍຜ່ານໆແຕ່ກ່ອນ ແຕ່ວ່າມື້ນີ້ຊິຖ່າຍໃຫ້ເຫັນແບບຈະໆ ຫຼືວ່າເຕັມໆ. ເບິ່ງຮີດຄອງຂອງບ່າວຟາງ ເພາະວ່າບ່າວຟາງຍັງຖືສາສະໜາພີຢູ່ ສ່ວນບ່າວຮຽງແມ່ນຖືສາສະໜາພຸດແລ້ວ ແບບນີ້ນະ. ໂອ້ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ປາດ ຫຼໍ່ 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 ຫຼໍ່. ໃສ່ແຕ່ຊຸດບໍ່ແຕ່ງໜ້າໄດ້ນີ້. ໂອ້ ປໍ ເຈົ້າບ່າວປ້າຍແດງ ພີ່ນ້ອງເອີຍ. ຍິນດີນຳບ່າວຟາງມື້ນີ້. ບ່າວຮຽງກະຊ່ວຍເລັກໆນ້ອຍໆ ພີ່ນ້ອງ ໃຫ້ ໂດຍ ຂອບໃຈອ້າຍ. ກໍຄືສົ່ງເງິນບ່າວຟາງຄືນນັ້ນແຫຼະ ເພາະວ່າເຈົ້າຊ່ອຍຂ້ອຍຕອນນັ້ນເທົ່າໃດເກາະ? 700,000. 700,000 750,000 ແລ້ວບ່າວຮຽງກໍໃຫ້ລ້ານໜຶ່ງໃຫ້ນ້ອງ ໂດຍ ເພີ່ມຂຶ້ນອີກ 250,000 ນະ. ກໍຄື ໄປ ໃສ່ນ້ຳກ່ອນ ລ້າງກ່ອນບໍ່? ໂດຍ ລ້າງກ່ອນ. ໂອ້ ຊິລ້າງໃຫ້ ຊິລ້າງໃຫ້ກ່ອນ ເຈົ້າບ່າວຈົນວ່າເປື້ອນ. ຫາຖ້ວຍຫາຫຍັງລ້າງໃຫ້ບ່າວຟາງກ່ອນ ຈັດການແຊ່ນ້ຳກ່ອນໄວ້. ພໍດີເລີຍ ເອົາໄປໃສ່ໄວ້ ຢ່າມັນເປື່ອຍ. ແລ່ນລົດມາແຕ່ເມືອງນອງນີ້ ນ້ຳກ້ອນບັກນ້ຳແພງ ຖົງໜຶ່ງ 40 ພັນ ສອງຖົງ 80. ຊິພໍກິນຢູ່ບໍ່ມື້ນີ້? ຂອບໃຈອ້າຍຫຼາຍ ໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄປ ໄປ. ມາຫຼາຍຄົນບໍ່? ແມ່ນ ຫຼາຍຢູ່ ລົດຄັນໜຶ່ງເຕັມເລີຍ. ປໍ ລົດຄັນໜຶ່ງເຕັມເລີຍ. ເໝົາລົດເທົ່າໃດ? ເໝົາລົດນະ? ເໝົາລົດເນາະ ເຄິ່ງ ເຮືອນບ່າວຟາງອອກ 700,000 ເຮືອນສາວຫຼັງ 700,000 ເປັນລ້ານສີ່ລວມທັງເບິດ. ລ້ານສີ່ ຄົນລະ 700,000 ເນາະ ເອົາຄົນລະເຄິ່ງ. ໄປ ໄປເບິ່ງເຈົ້າສາວກ່ອນບັດນີ້. ໂອ້ ບ່າວຮຽງກໍຢ້ານແຕ່ບໍ່ທັນພີ່ນ້ອງ ຢ້ານບໍ່ທັນງານ. ຕອນນີ້ກໍຄືບໍ່ທັນເຂົ້າເຮືອນເຂົ້າຊານເດ້. ບັນຍາກາດດີມື້ນີ້. ເຈົ້ານີ້ລະວັງລົດເຈົ້ານີ້. ໂອ້ ທາງນັ້ນ ນີ້ກໍຄືເຮືອນບ່າວຟາງ ກໍຕິດກັບບ່າວຮຽງແຫຼະ. ແມ່ເພິ່ນກໍມາຂໍນ້ຳນຳເພິ່ນ ບ່າວຮຽງ ຂໍນ້ຳໃສ່ ເພາະວ່າເຂົາເຈົ້າເຮັດຢູ່ຄົວກິນ. ທາງນັ້ນກຳລັງກາງຕອກກາງເຕັນ. ອັນນີ້ກໍຄືແມ່ບ່າວຟາງ. ປາດ ເກີບໃໝ່ເດ້. ອ້າຍ ສະຫວັດດີ. ແມ່ຍ່າໃສ່ເກີບໃໝ່. ອັນນີ້ເອື້ອຍໃພ້ບ່າວຟາງ. ທາງນີ້ກໍກຽມເຄື່ອງສຽງທາງນີ້. ປາດ ແຂກມາຮອດຫາກາງເຕັນແລ້ວບັດນີ້. ເປັນດ່ວນ ເປັນດ່ວນ ງານດ່ວນ. ແຂກມາຮອດແລ້ວຫາກາງເຕັນບໍ່ດຽວນີ້? ໂດຍ. ຢ່າວ່າພໍ່ລາມມັນນັ້ນນະ. ເສັດ ບໍ່ໂດມ ເປັນຈັ່ງໃດບໍ່ໂດມ? ສະບາຍດີບໍ່ໂດມ. ອ້າວ ແຂກມາຮອດເຕັມເຮືອນແລ້ວ ຫາກາກາງເຕັນບໍ່ນີ້ນະ? ແມ່ນ. ໂອ້ຍ ຈັດການແນວໃດດຽວນີ້? ຈັກແນວໃດກັນ. ຕາຍ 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 ແຂກມາຮອດແລ້ວ ຫາກາກາງເຕັນບັດນີ້. ກໍໄດ້ວ່າກາງແຕ່ເຊົ້ານີ້. ວຽກດ່ວນ ງານດ່ວນເນາະ. ບໍ່ ເຈົ້າຢ່າເຮັດຄືບ່າວຟາງເດ້. ເຫັນບໍ່ ໄປທາງໃດບໍ່ວິດອັນເກົ່າ. ປະກັນຈົນ 2-3 ເດືອນ ສຸດທ້າຍກັບມາເອົາຂອງເກົ່າເນາະ. ສົມງານດ່ວນເລີຍພີ່ນ້ອງເອີຍ ພາກັນເຮັດ ພາກັນຍໍ ພາກັນ ຊອຍໄດ້ແລ້ວຫຼັງໜຶ່ງ ອີກຫຼັງທີສອງນະ. ທັງເບິດຢູ່ບ້ານເຮົານະ ມີເຕັນລວມສາມດາງ ແຕ່ເຮົາເອົາຂຶ້ນແລ້ວນີ້ແມ່ນດາງໜຶ່ງ ອັນດາງທີສອງ ເພິ່ນ ບ່າວພາງນະຈະເອົາສອງດາງ. ສ່ວນຫຼາຍມາຮອດແລ້ວ ເຂົາເຈົ້າກໍຮຽນຮີດຮຽນຄອງຢູ່ຫັ້ນກ່ອນ ບໍ່ທັນເຂົ້າເຮືອນ. ມາຮອດປຶບແລ້ວ ເຂົາເຈົ້າກໍຢູ່ແຄມບ້ານ ຫຼືວ່າຢູ່ແຄມເຮືອນບ່າວພາງ. ກ່ອນຂຶ້ນເຮືອນນີ້ ເຂົາເຈົ້າກໍຕ້ອງຮຽນຮີດຮຽນຄອງວ່າ ຮີດຄອງທາງພຸ້ນເປັນແນວໃດ ຮີດຄອງທາງນີ້ເປັນແນວໃດ. ຫຼັງຈາກທີ່ສຳເລັດທຸກຢ່າງຮຽບຮ້ອຍແລ້ວ ເພິ່ນກໍຈຶ່ງຂຶ້ນເຮືອນ ແລ້ວກໍຜູ້ຊາຍສ່ວນຫຼາຍກໍນັ່ງເຕັນ ນັ່ງໂຕະ ຕັ້ງພີ້. ຈະເອ ລູກສາວເຫຼັ້ນຜູ້ຍິງ. ຮອດປີແລ້ວບໍ່ ບ່າວພາງ? ຮອດແລ້ວ. ຮອດປີແລ້ວບໍ່? ປີປາຍ ປີປາຍແລ້ວ. ລູກສາວເຫຼັ້ນ ໝູດາ ສາວເຫຼັ້ນກໍມາກັນ ບໍ່ຮູ້ໄປທາງໃດແລ້ວ. ໂອ້ ລົມບາດນີ້ ຝົນຊິຕົກບໍ່ຈັກນີ້. ມື້ເຊົ້ານີ້ກໍຕົກໄດ້ບາງບ່ອນນີ້. ໃສເຈົ້າສາວນະ ພາໄປຫາແດ່ດູ. ໄປ ໄປບໍ່? ບໍ່ ບ່າວພາງ ບ່າວພາງ ຖາມແດ່ ຄ່າດອງແພງບໍ່? ຄ່າດອງນະ ທັງເບິດເທົ່າໃດ? ກະປະມານ 25 25 ລ້ານ ລວມທັງໝົດເລີຍ ຫຼືວ່າມີງົວ ມີຄວາຍ ມີແບ້ ມີເປັດໄກ່ອີກ? ບໍ່ລວມງົວ. ຄັນລວມກໍຄືຊິປະມານ 30 40. ໄປ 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 ໄປພຸ້ນບັດນີ້. ຫຼາຍຄົນກັນກໍຈະມາປະມານໄດ້ແລ້ວ ປະມານ 40-50 ພຸ້ນນະ ເຈົ້າສາວກຽມເຂົ້າເຮືອນແລ້ວບັດນີ້. ເຈົ້າສາວຂີ້ໄຫ້ ເປັນຫຍັງ? ເຈົ້າສາວຂີ້ໄຫ້ແຫຼະ. ສະບາຍດີນ້ອງໄພ້. ໂອ້ ສົມມາລີສີຂາວເນາະ ພາກັນໃສ່ສີຂາວ ສີຂາວສີໄຂ່. ບ່າວພາງມີຄອບມີຄົວແລ້ວບັດນີ້. ໂດຍ ແຕ່ກໍຍັງຕິດໜີ້ ຍັງບໍ່ທັນຈ່າຍສົດ. ແມ່ນບໍ່? ໂດຍ ຢືມໄປກ່ອນ. ໂອ້ ຄັກແລະດາວເນາະ. ແມ່ນ ຊິໄດ້ເອີ້ນຊື່ພໍ່ດາວແລ້ວບັດນີ້. ດາວໄປກ່ອນ ຜ່ອນໄປກ່ອນກໍໄດ້. ອັນນີ້ຄືເຈົ້າພາບທາງຝ່າຍຍິງ ກະລົດຄັນໜຶ່ງ. ເວລາຂຶ້ນເຮືອນກ່ອນທຳອິດນະ ຫົດຕີນກະຄືກັນແຫຼະ ເທົ່າໃດກະ. ໂອ້ ເຕັມຄັກເລີຍບັດນີ້. ຮອດທີ່ແລ້ວ ເຂົາເຈົ້າບໍ່ໄດ້ຜູກແຂນຕໍ່ເດ້ ມີແຕ່ຜູກແຂນຢູ່ເຮືອນເຈົ້າສາວ ແລ້ວກະແລ້ວເລີຍ. ມື້ດອງເຈົ້າກະບໍ່ຜູກແຂນໃຫ້ອີກເດ້. ອັນນີ້ມັນ ແຕ່ລະປະເພນີມັນກໍບໍ່ຄືກັນ. ຜູ້ນີ້ເປັນອ້າຍບ່າວພາງ. ມັນຢາກມືດແດ່ ເພາະວ່າແສງສະທ້ອນ ແສງຕາເວັນ. ປາ ເຕັມລົດຄັກແນ່ວັນນີ້. ບໍ່ພັງ ຄົນອື່ນປ່ອຍເບິດ ຈັບໄວ້ຄົນດຽວພໍເນາະ. ໂດຍ ຄືຍິນວ່າມີນ້ອງເມຍ ໃສນ້ອງເມຍນະ? ມີຢູ່ ມີຢູ່ ຢູ່ໃກ້ໆ ແມ່ ຢູ່ໃກ້ກັນແມ່. ໂອ້ ກະໂດດຜິດກັນ. ອ້າຍໂສດເດີ ອ້າຍໂສດເດີ ໃສນ້ອງເມຍເຈົ້ານະ? ໂສດ ໂສດ. ອ້າຍໂສດເດີ ໃສນ້ອງເມຍເຈົ້ານະ? ເຕີມບໍ່ນີ້? ໂອ້ ເຕີມບໍ່? ມີນ້ອງເມຍພ້ອມ ບໍ່ໄດ້ນ້ອງເມຍນະ ບໍ່ໄດ້ນ້ອງເມຍນະ. ສະບາຍດີ. ໂອ້ ນ້ອງເມຍບໍ່ພາງນີ້ງາມພໍໆກັນເລີຍກັບເມຍບໍ່ພາງ. ບໍ່ເມົາຕິມື້ນີ້ ບໍ່ເມົາຕິມື້ນີ້? ບໍ່ໄດ້ກິນ. ຈັດເຕັມບໍ່? ແມ່ນໆ ຈັດເຕັມ ຈັດເທົ່າທີ່ມີຫັ້ນລະ. ຄັກຫຼາຍຜູ້ ພາກັນມ່ວນ ພາກັນມ່ວນ ພາກັນເມົາ ມາເຕັມຄັກເຕັມແນ່ເລີຍພີ່ນ້ອງເອີຍ. ໂອ້ ສາວບ້ານຕຳຫຼວງເປັນຄົນງາມນີ້. ມີຄົນໂສດຢູ່ບໍ່? ໂສດບໍ່? ໂສດຄືກັນເດີ. ເມຍຫາຍເດີ. ບໍ່ ອ້າຍໂສດຕອນນີ້ນະ. ໂສດ ເມຍບໍ່ເຫັນເນາະ. ເມຍບໍ່ຢູ່ ໂສດ. ລະວັງເດີ. ເປັນຈັ່ງໃດ ຢູ່ໄດ້ບໍ່ບ້ານເຮົານີ້? ຕື່ນເຕັ້ນບໍ່ ໄດ້ຜົວບັດນີ້ເນາະ. ແລ້ວລົດຊາດເປັນຈັ່ງໃດລົດຊາດ? ບໍ່ພາງ ໃຊ່ເລີຍ ບໍ່ພາງໄປເລີຍ. ບໍ່ພາງໄປແລ້ວ ກຳລັງຊິຖາມຢູ່. ເປັນຈັ່ງໃດ ຊຸມລົດບໍ່ເມົາຕິ? ບໍ່ເມົາ ບໍ່ເມົາ ບໍ່ເມົາບໍ່? ໂອເຄ ຍິນດີຕ້ອນຮັບເດີ. ທາງເຂີຍບ້ານດົງເຮົານີ້ເດີ ຍິນດີຕ້ອນຮັບ. ເກັບຄົນໜຶ່ງຈັກພັນນີ້ນະ ຄືເຕັມລົດຄັກແທ້? ປະມານຜູ້ລະ 10 ປາຍພັນນີ້ແຫຼະ. ໂອ້ ໄດ້ລ້ານປາຍພຸ້ນເນາະ. ໂອເຄ ໂອເຄ. ເອົາ ເດີນທາງປອດໄພໄປ. ຂອບໃຈ ຂອບໃຈ. ຍິນດີຕ້ອນຮັບ. ມື້ໜ້າພໍ້ກັນເດີ ມື້ດອງເດີ. ໂອເຄ ໂອເຄ. ໂດຍ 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 ໂດຍ. ຄັກຫຼາຍ ເຕັມລົດເລີຍ. ຢ່າປວດຢ່າເປົ່າເດີ. ເປັນຫຍັງ ເປັນຫຍັງບໍ່? ເປັນລະ ບໍ່ຕາຍ. ບອກແລ້ວຢ່າກິນເຫຼົ້າ. ສະບາຍດີນ້ອງເລນ. ສະບາຍດີ. ໂອ້ ມີເດັກນ້ອຍນຳບັດນີ້. ສະບາຍດີ ສະບາຍດີ. ສະບາຍດີລູກ ສະບາຍດີ. ຊື່ແນວໃດນີ້? ໝອນຄຳ. ໂອ້ ຊື່ງາມແທ້ ຜູ້ຍິງເນາະ. ແມ່ນ. ຊື່ໝອນຄຳ. ໄດ້ຈັກເດືອນຈັກປີແລ້ວ? ປີປາຍແລ້ວ. ປີປາຍແລ້ວ. ໂອ້ ຖືວ່າໄດ້ກຳໄລແລ້ວເນາະບັດນີ້ເນາະ. ແມ່ນ. ໄດ້ລູກສາວ. ໂອ້ຍ ງາມແທ້. ບ່າວພາງກໍໄດ້ຫຼານ ບ່າວຮຽງກໍໄດ້ຫຼານແລ້ວບັດນີ້. ແມ່ນ. ອັນລູກສາວເລນກໍເອີ້ນບ່າວຮຽງວ່າລຸງແລ້ວບັດນີ້. ເປັນລຸງເປັນປ້າແລ້ວບັດນີ້. ປາດ ກິນນ້ຳກາເຟບໍ່ນີ້ນະ? ແມ່ນ. ເອົາແລ້ວ. ຫວານບໍ່ ຫວານບໍ່ ຫວານບໍ່? ອາຍແນ່ເດັກນ້ອຍ. ປາດ ທາງນີ້ກໍຍັງເຕັມຢູ່ພີ່ນ້ອງເອີຍ ບໍ່ທັນກັບນີ້. ຝົນກໍຊິຕົກຫ້ຳ 5 ໂມງປາຍແລ້ວນີ້ນະ. 5 ໂມງຍັງ. ມາກັນຫຼາຍຄົນເລີຍ. ງານບໍ່ພາງກໍຄືບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ ຈັດແບບທຳມະດາທຳມະດາເນາະ. ນີ້ກໍຄືຄົນໃນບ້ານເຮົາ. ຕອນນີ້ທາງເພື່ອນບ່າວພາງ ຫຼືວ່າພີ່ນ້ອງບ່າວພາງ ພາກັນໄປສົ່ງ ໄປສົ່ງແຂກຄົນທີ່ເຂົາເຈົ້າມາສົ່ງນາງມື້ວານນີ້. ເອົາຈັກໄປສົ່ງ ເພາະວ່າຍັງເຫຼືອເຈັດແປດຄົນ ຍັງເຫຼືອບໍ່ຫຼາຍ. ສະບາຍດີຕອນເຊົ້າ ຕື່ນມາມື້ເຊົ້ານີ້ ຝົນຕົກພີ່ນ້ອງເອີຍ ຕົກແຕ່ເຊົ້າໆພີ້ ເບິ່ງນ້ຳນະ. ກົກໄມ້ຕົ້ນໄມ້ກະໃບໄມ້ເລີ່ມຂຽວອົມທຸມຢູ່ພີ່ນ້ອງເອີຍ. ໄຟກະດັບຕອນນີ້ ຕົກຮອບສາມຮອບສີ່ແລ້ວຂອງປີນີ້ ຕົກຄັກອີ່ຫຼີໃດ໋. ໃນໃຈກໍຢາກເຂົ້າປ່າ ຢາກເຂົ້າສຸດໆແຫຼະ ແຕ່ພໍດີບໍ່ເຮັດຫຍັງຄາວຽກ ກໍຄືມື້ນີ້ນັ້ນງັດມັນຕົ້ນ ກໍຄືເຮົາງັດໆໆ ແລ້ວກໍເກັບ ເກັບແລ້ວກໍເອົາໄປຂາຍ ແລ້ວກໍໄຖຕໍ່ ແລ້ວກໍປູກຕໍ່ແບບນີ້ ສຳເລັດວຽກງານພຸ້ນແຫຼະ ຈັ່ງຊິໄດ້ເຂົ້າປ່າອີກ. ໄດ້ເຂົ້າປ່າເທື່ອປີນີ້ ວຽກມັນຫຼາຍອີ່ຫຼີ. ເຂົ້າປ່າກັນໜ້າຊິຄັກ ເບິ່ງຝົນນີ້ຍັງບໍ່ເຊົາຄັກ ແຕ່ວ່າມື້ນີ້ອາກາດຄືຊິເຢັນ ກໍເລີຍວ່າເອົາເດັກນ້ອຍສາມຄົນໄປງານຊ່ອຍ ເພາະສາວມອນລາວກໍຄາລົງໄປສອນ ບໍ່ຮຽງໄປສົ່ງມື້ວານນີ້. ອາທິດນີ້ກະຄົ້ນຄວ້າ ອາທິດໜ້າເສັງ ແລ້ວກະສົມບູນແບບ ກໍຄືໄດ້ມາຢູ່ພີ້ເລີຍບັດນີ້ ບໍ່ໄດ້ທ່ຽວໄປທ່ຽວມາອີກ. ເງິນປີນີ້ນະເບິດ ທ່ຽວໄປທ່ຽວມາແຫຼະ ໄວ້ປີໜ້າເອົາຈັ່ງຄ່ອຍເກັບ. ຄວາມລົມແຮງນະ ຕົ້ນໄມ້ນີ້ ຕົ້ນກະທິນຫັກ ລົມມາໃສ່ ທັງລົມທັງຝົນ ທັງບໍ່ພາງກໍຍັງບໍ່ທັນໄດ້ຕື່ນນອນ. ສ່ວນບໍ່ຮຽງນະ ກິນເບຍແຕ່ສອງປ່ອງວັນນີ້ແລ້ວກໍມາ ກະພາກັນຊ່ອຍຄົນລະເລັກຄົນລະນ້ອຍ ແລ້ວບໍ່ເດືອນກໍຊ່ອຍສອງລັງ ຈຳປາສອງລັງ ແລ້ວກໍບໍ່ດາວ 400,000 ບໍ່ຮຽງໃຫ້ລ້ານໜຶ່ງ. ຊ່ອຍນ້ອງນຸ່ງ ເຮົາກະຊ່ອຍໄປຕາມກຳລັງພີ່ນ້ອງເອີຍ ເພາະບໍ່ພາງເປັນຄົນໜຶ່ງທີ່ວ່າຢູ່ໃນທີມງານເຮົາມາແຕ່ນ້ອຍ ໄປປ່າໄປຫາຢູ່ຫາກິນນຳກັນຕະຫຼອດຫັ້ນນະ. ເຮົາກະມີບໍ່ຫຼາຍເດ້ ຄັນມີຫຼາຍກະຢາກຊ່ອຍຫຼາຍຫັ້ນແຫຼະ ແຕ່ວ່າມັນຍັງຊິມີມື້ດອງອີກ ດອງນີ້ອາດຊິແມ່ນເດືອນ 11 12 ປີໜ້າ. ປີນີ້ກໍຄືເອົາໄວ້ກ່ອນແບບນີ້ນະ ເຮົາກໍບໍ່ຮູ້ ກັບປີນີ້ແຫຼະ ແຕ່ວ່າພຸ້ນແຫຼະ ເດືອນ 11 12 ອັນນີ້ຫາກໍເດືອນ 4 ເວົ້າຜິດວ່າປີໜ້າກັບປີນີ້ແຫຼະ. ເອົາ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.